ເອີຍ ໄປເລີຍ ລົດ. ໂອ້ ຄັກເລີຍບາດນີ້. ບ້ານເພິ່ນ. ບ້ານລະແໜງ. ໂອ້ຍ ສະບາຍດີ ສະບາຍດີທ່ານຜູ້ຊົມ. ຕອນນີ້ບ່າວສິດມາຮອດແລ້ວ ໝູ່ບ້ານລຶກລັບ ຊື່ວ່າບ້ານລະແຫງ ຢູ່ກາງຫຸບເຂົາເລີຍພີ່ນ້ອງ. ພິລຶກອີ່ຫຼີ ທາງມາກະຍາກຍາກ ເພື່ອຊິມາຮອດບ້ານນີ້ໄກອີ່ຫຼີ. ບ້ານນີ້ກະບໍ່ມີໄຟຟ້າພີ່ນ້ອງ ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບ. ເຮົາໄປເບິ່ງເລີຍວ່າຄົນໝູ່ບ້ານເຂົາຢູ່ ເຂົາເຮັດຫຍັງກັນ. ໄປຮັບເບິ່ງຮັບຊົມນຳກັນ. ໝູ່ບ້ານລະແຫງ. ໂອ້ ເພິ່ນມີນ້ຳປະປາ ມີນ້ຳບາດານເດ້ພີ່ນ້ອງ ນ້ຳບາດານຊ່ວຍເຫຼືອຂອງໂຄງການກໍ່ສ້າງນ້ຳບາດານ ບ້ານແຫງຫຼວງ ເມືອງເຊໂປນ ແຂວງສະຫວັນນະເຂດ. ເຮືອນຊານບ້ານຊ່ອງເພິ່ນ ໂອ້ຍ ຢູ່ພູພີ່ນ້ອງ ລົງມາແລ້ວຍັງເປັນພູຄືເກົ່າ ໂນນສູງ. ໂອ້ ທາງພຸ້ນຕຳເຂົ້າຢູ່ ທາງພຸ້ນເພິ່ນຕຳເຂົ້າຢູ່. ໂອ້ ງົວຄວາຍຫຼາຍພີ່ນ້ອງ ເຮືອນຊານຫາກບໍ່ຫຼາຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຫຼາຍຢູ່ໃດ໋ ນັບໄປນັບມາຫຼາຍຢູ່. ອຸ້ຍ ໝາມາ ເປັນມິດ ເປັນມິດ. ໂອ້ ທາງພຸ້ນພີ່ນ້ອງ. ປ້າ ຕົ້ນມະຂາມໃຫຍ່ເຂົາເຈົ້າຕັດ. ໂອ້ ຕຳຊິແລ້ວແລ້ວ ບັນຊວນ ບັນຊວນ. ໂອ້ ຕຳເຂົ້າໃກ້ຊິແລ້ວແລ້ວ. ບັນຊວນ. ເຂົ້າຫຍັງນີ້ ເຂົ້າໄຮ່ບໍ່? ຮ້ອງແດ່ ຮ້ອງແດ່. ຕຳເຂົ້າໄຮ່ພີ່ນ້ອງ ຕຳກິນແລງບໍ່ນີ້ນະ? ໂອ້ ເດ້ ທາງນີ້ແລ້ວ ແລ້ວທາງນີ້ເນາະ ນີ້ ໂອ້ ເມັດໃຫຍ່ເດ້ພີ່ນ້ອງ ເຂົ້າໄຮ່ ເຫັນບໍ່? ງາມອີ່ຫຼີ ເມັດໃຫຍ່ຄັກອີ່ຫຼີນະ. ນີ້ ທາງນີ້ກໍຍັງຕຳແລ້ວ ແລ້ວທາງນີ້ຫາເກັບແກບແລ້ວນີ້. ທາງເຂົ້າບ້ານເຈົ້ານີ້ຍາກເນາະ. ຍາກອີ່ຫຼີເພື່ອຊິໄດ້ມາຮອດ ເລິກອີ່ຫຼີ ຢູ່ໄກອີ່ຫຼີ. ເຂົ້າໄຮ່ງາມເດ້ພີ່ນ້ອງ ເບິ່ງເພິ່ນຕຳແລ້ວນະ ຂາວຄັກພຸ້ນນະ. ສັກແລ້ວບໍ່ເຂົ້າໄຮ່ປີນີ້? ສັກແລ້ວ. ໂອ້ ທາງນີ້ແລ້ວ ແລ້ວທາງນີ້. ແຖວພຸ້ນ ແຖວບ້ານວັງສະລໍຍັງເດ້ ເຂົາ ຝົນບໍ່ຕົກເຂົາວ່າ. ຖືວ່າໂຊກດີເດ້ພີ່ນ້ອງ ເຂົ້າມາໃນໝູ່ບ້ານແລ້ວເຫັນພວກເພິ່ນຕຳເຂົ້າ ຜັດເຂົ້າໃຫ້ເບິ່ງ. ໜ້ອຍນັກໄດ໋ຊິໄດ້ມາພໍ້ ຊ່ວງນີ້ເປັນຊ່ວງສັກເຂົ້າໄຮ່ຊ້ຳ. ເບິ່ງເມັດເຂົ້ານະ ຂາວຄັກອີ່ຫຼີພີ່ນ້ອງ. ເມັດເຂົ້າໄຮ່ໃຫຍ່ແບບນີ້ນະ. ເດ້ ທາງໜ້າອາຍະເພິ່ນຂວດໃສ່ກັບກະດົງລະ ກະດົງພັດ. ຄົນແຖວນອກເຂົາບໍ່ເຄີຍເຫັນເດ້ຍະເອີຍ. ເດ້ ເຂົ້າເພິ່ນ ໂອ້ ງາມໆໆ ເຂົ້າເມັດຂາວໃຫຍ່. ອ້າຍເຮົາມາກ່ອນ. ໂອ້ ຄັກເລີຍບັດນີ້. ໂອ້ ເປັນພາບບັນຍາກາດທີ່ງາມເລີຍເດ້ພີ່ນ້ອງ ຫາເບິ່ງໄດ້ຍາກອີ່ຫຼີໄດ໋ແບບນີ້. ບໍ່ເຂົ້າມາຊິບໍ່ໄດ້ເຫັນເດ້ພີ່ນ້ອງເອີຍ. ເຮົາພະຍາຍາມເກັບກຳໃຫ້ພໍ່ແມ່ພີ່ນ້ອງໄດ້ເຫັນນຳກັນ. ໂອ້. ພັດແລ້ວເພິ່ນກໍຍັງມາເກັບແກບອີກ ເພື່ອຊິໄດ້ເປັນເຂົ້າມາໄວ້ກິນ ບໍ່ແມ່ນງ່າຍພີ່ນ້ອງ. ຕຳອີກກໍຈົນວ່າເປັນຊົ່ວໂມງ ຕຳແລ້ວກໍພັດ ພັດແລ້ວກໍມາເກັບແກບ ເພື່ອຊິໄດ້ເຂົ້າມາໝ້າກິນ ມາໜຶ້ງກິນ ບໍ່ແມ່ນງ່າຍ. ເຮືອນໃຜເຮືອນມັນໄດ໋ນີ້ເນາະ ຫຼືວ່ານຳກັນ? ເຮືອນໃຜເຮືອນມັນພີ່ນ້ອງ ຄິດວ່າແມ່ລູກ. ໂອ້ ພັດນີ້ກໍດົນເຕີບ ຕຳກໍບັກດົນໆ ຍັງມາພັດ ຍັງມາເກັບອີກພີ່ນ້ອງ ເຫັນບໍ່ ເພື່ອຊິໄດ້ເຂົ້າ. ເອົາເຂົ້າໃສ່ກະຍັງ ຖືວ່າເສັດຮຽບຮ້ອຍແລ້ວ ແລ້ວເພິ່ນ ໂອ້ ໄດ້ເຂົ້າ ຂາວງາມພີ່ນ້ອງເອີຍ. ໂອ້ ເຮືອນ ອີຫຍັງຄືນອນພີ່ນ້ອງ ຖ່າຍເຮືອນນີ້ ພຸ້ນ ຫຼັງນັ້ນແອ້ມສັງກະສີ ເຮືອນເກົ່າ. ໂອ້ ເທິງພູອີ່ຫຼີເຮືອນຫຼັງນີ້. ບັນຊວນ ບັນຊວນ ສະບາຍດີ. ເອົາເລີຍ ເອົາເລີຍ ເຊີນແຊບ. ຂອບໃຈ ຂອບໃຈ. ຢູ່ສູງອີ່ຫຼີເຮືອນເພິ່ນ. ຢູ່ຈັກຄົນເຮືອນນີ້? ເຮົານີ້. ລູກເຮົາ. ຢູ່ຈັກຄົນ? ຊະນະ. ຊະນະ. ກ່ອນກະມັນ ກ່ອນຄືສະນຽງດາມາແທນໄປ ບານໄປ. ສອງ ສາມ ຫ້າ ຫ້າ ເຊິ່ງ ເຊິ່ງ ຢູ່ຫ້າຄົນເທົ່ານັ້ນ. ອູ້ຍ ເຮືອນເພິ່ນຢູ່ສູງອີ່ຫຼີພີ່ນ້ອງ ເບິ່ງນີ້ ໂອ້ ເຮັດເອງ ນີ້ກະເຮືອນເຮົາແຫຼະນີ້. ນີ້ກະແມ່ນບໍ່? ເຮືອນເຮົາໝົດເລີຍ. ເຮືອນເກົ່າວ່າຕົວນີ້. ເຮືອນເກົ່າ ຍ້າຍໄປເຮືອນເກົ່າ ຢູ່ເຮືອນໃໝ່. ເຮືອນເກົ່າເພິ່ນຕົວນັ້ນນະ. ຍ້າຍມາຢູ່ເທິງນີ້. ໂອ້ ເຮືອນຫຼັງນີ້ ໝູ່ບ້ານນີ້ ພິລຶກອີ່ຫຼີພີ່ນ້ອງ. ບ້ານຫຍັງກໍ ບ້ານແຮງ ແຮງຫຼວງ ບ້ານແຮງຫຼວງ. ບ້ານນີ້ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບເດ້ເນາະ. ນ້ຳກິນກໍບໍ່ມີ. ເອົາຫຍັງກິນແຕ່ລະເທື່ອ? ກິນນ້ຳຫ້ວຍບໍ່? ເອີ ໂອ້ ບ້ານນີ້ພິລຶກເນາະ ອາໄສນ້ຳຫ້ວຍແລ້ວເນາະກິນ. ຕັກນ້ຳຫ້ວຍແລ້ວໄກ່ ໄກ່ບໍ່ມັນຕັກນະ? ເອີ ໄປ ຍ່າງເລາະອີກພີ່ນ້ອງ. ເຮືອນຫຼັງນີ້ກະຊົງເກົ່າຊົງເດີມ ເຮືອນດັ້ງເດີມນະພີ່ນ້ອງ. ເຮືອນຊານບ້ານຊ່ອງເພິ່ນກະສະຫວະສະຫວິງຫ້ອຍ ມີໂຊລາເຊວ ສັງກະສີກະເກົ່າໆແລ້ວເນາະພີ່ນ້ອງ. ຄົນຫຼາຍເດ້ຫຼັງນີ້. ເຮັດຫຍັງເດ້? ໂອ້ຍ ຢ່າເດ້ ຢ່າເດ້. ກິນເຂົ້າ ຊິໃຊ້ຄົນກິນເຂົ້າ. ມາຮ້ອງໝາເຈົ້າກ່ອນນີ້. ຕາຍແລ້ວ. ໂອ້ ທາງນີ້ມີເຮືອນແປ້ນອີກ. ມຸມນີ້ ມຸມນີ້ເລົ້າເຂົ້າເພິ່ນຕິນີ້. ໂອ້ ຝົນເປີດ ໜ້າຈະໜຶ້ງເຂົ້າແລ້ວ. ນີ້ກໍເປັນອີກມຸມໜຶ່ງຂອງບ້ານພີ່ນ້ອງ. ໂອ້ ບ່າວສິດພາເລາະພາເບິ່ງ ຫຼັງຈາກເຮົາໄດ້ສອບຖາມຂ່າວຄາວຂອງພໍ່ແມ່ພີ່ນ້ອງໃນເຂດບ້ານນີ້ເຮືອນນີ້ເນາະ. ບ້ານສວນ ບ້ານສວນ ສະບາຍດີ. ເຮັດຫຍັງເນາະ? ໄດ້ລູກຫຼານເອີຍ ເຮືອນກໍບໍ່ມີຢູ່ ມີແຕ່ເຮືອນແບບນີ້ແຫຼະ. ເອີ ຢູ່ເຂດພູດອຍນີ້ບໍ່ມີແຕ່ໂຮງຮຽນ. ບ້ານນີ້ບໍ່ມີໂຮງຮຽນເດ້ເນາະ? ບໍ່ມີ ແຕ່ວ່າເດັກນ້ອຍ ນ້ອງເອີຍ ເດັກນ້ອຍກໍກຳລັງຢາກໃຫຍ່ ດຽວນີ້ຢາກຮຽນກໍບໍ່ມີໂຮງຮຽນ. ເອີ ມີແຕ່ບ້ານໄກຊອກເລກເທົ່ານັ້ນ. ມັນຍັງກໍຮຽນ ເດັກນ້ອຍກໍບໍ່ໄດ້ພັດທະນາ ໜຶ່ງສອງເທື່ອກໍຮຽນກໍບໍ່ໄດ້ສັກບໍ່ໄດ້ຫຍັງ ບໍ່ໄດ້ເຄີຍເຫັນ ຕະຫຼາດເປັນຫຍັງເລີຍ. ຄັນຢາກຮຽນນີ້ໄປຮຽນຢູ່ໃສ? ຮະ? ຄັນວ່າຢາກຮຽນນີ້ໄປຮຽນຢູ່ໃສ? ບໍ່ໄດ້ຮຽນ ຮຽນຢູ່ບ້ານເຮົາ ເພິ່ນຍ່າງກໍບໍ່ໄດ້ ຊ່ຳນີ້ກໍມັນຢ້ານ ພໍ່ແມ່ກໍກຳລັງຢາກເຮັດໄຮ່. ເອີ ແມ່ນແຫຼະເນາະ. ແມ່ນແຫຼະ ໄປໂຮງຮຽນໄກອີ່ຫຼີ ບາດຮອດບ້ານວັງສະລໍພຸ້ນ. ແມ່ນ. ບັດນີ້ຊິປ່ອຍໃຫ້ເດັກນ້ອຍໄປເທົ່າເຂົາກໍບໍ່ໄດ້ເນາະ. ແມ່ນ. ເພາະວ່າເສັ້ນທາງມັນປ່ຽວອີ່ຫຼີພີ່ນ້ອງ ມັນໄກ. ພໍ່ແມ່ເພິ່ນກະເສຍຫຍ້າໃຫ້ ນຳເຂົ້າໄຮ່ ຊ່ວງນີ້ເຮັດໄຮ່ເນາະ. ແມ່ນ. ໂອ້ ເຂດນີ້ຖືວ່າຍາກຢູ່. ເອົາ ຂຶ້ນກິນເຂົ້າ. ເອົາ ໄດ້ແລ້ວ ຂອບໃຈ ຂອບໃຈ. ເຮັດຫຍັງ? ເມືອແຕ່ຢາມພີ່ນ້ອງເປັນເຈັບເປັນໄຂ້. ເອີ ມັນກະຢູ່ບ້ານກະແລງກາງພຸ້ນ ລູກຊາຍກໍບໍ່ມີ ມີແຕ່ລູກສາວ. ນາໄປຕັກນ້ຳລະ ໂອ້ ເບິ່ງ ເບິ່ງ ບໍ່ຢາກໃຫ້ໝູ່ເບິ່ງ ເປັນຫຍັງເບິ່ງ ເບິ່ງເຮືອນທຳຄອກແບ້ ທຳຄອກໄກ່. ເບິ່ງ ຂໍອະນຸຍາດເຂົ້າ ແນວໃດກໍຕາມ. ໂອ້ ໜຶ້ງເຂົ້າບໍ່ນີ້? ໜຶ້ງເຂົ້າເດ້ ກະດົງເພາະ ກະດົງພັດເນາະ. ກຳລັງໜຶ້ງເຂົ້າພີ່ນ້ອງ. ເຮືອນເພິ່ນນະ ປູກຜັກ. ໂອ້ ເນາະ ໃນເຮືອນເພິ່ນກໍບໍ່ໄດ້ມີຫຍັງເລີຍພີ່ນ້ອງ. ນີ້ເຂົາເບິ່ງ ອັນນີ້ຮຽນໃຫ້ວ່າຊຸດໃຫ້ເດັກນ້ອຍຮຽນ. ໂອ້ ພິລຶກ ພິລຶກເນາະ. ທຸກຍາກ ທຸກຍາກອີ່ຫຼີເຂດນີ້ ທຸກຍາກແຮງອີ່ຫຼີເຂດນີ້. ໂອ້ ເອີຍ ໄປເລີຍ ລົດເຄື່ອງຫຼິ້ນຂອງພວກເພິ່ນພີ່ນ້ອງ. ປະເລີຍ. ດີ ແຊງ ອ້າວ ເພິ່ນບໍ່ກ້າຊ້ຳພີ່ນ້ອງ. ອ້າວເນາະ ທ່ານຜູ້ຊົມ ນີ້ກະເປັນການທີ່ບ່າວສິດພາພໍ່ແມ່ພີ່ນ້ອງມາເລາະເບິ່ງວິຖີຊີວິດການເປັນຢູ່ ການໃຊ້ຊີວິດຂອງພໍ່ແມ່ພີ່ນ້ອງເພິ່ນເຮັດຫຍັງ ວ່າວິຖີຊີວິດຂອງພວກເພິ່ນເປັນແນວໃດຢູ່ເຂດນີ້ເນາະ. ເຮົາກໍໄດ້ເຫັນທີ່ບ່າວສິດໄດ້ນຳສະເໜີຄືກັນຫັ້ນແຫຼະ. ນີ້ກໍເປັນຫາງສຽງຈາກພໍ່ແມ່ພີ່ນ້ອງເພິ່ນ. ນີ້ເຂດນີ້ນະ ຢູ່ພູຢູ່ດອຍ ແຕ່ຂາດນ້ຳກິນພີ່ນ້ອງ ຂາດນ້ຳກິນນ້ຳດື່ມ ບໍ່ມີນ້ຳໃຊ້ເຂດນີ້. ຊ່ວງໜ້າຝົນນີ້ເພິ່ນວ່າຍັງໄດ້ຢູ່ ແຕ່ວ່າຕົກແລ້ງມາແລ້ວບໍ່ມີເພິ່ນວ່າ ອາໄສໄດ້ແຕ່ວ່ານ້ຳບາດານຂອງໂຄງການເພິ່ນຊ່ວຍເຫຼືອນີ້ ແຕ່ມັນກໍບໍ່ພໍວ່າຄົນຫຼາຍເນາະ ຍາດກັນອາບ ລຽງຄິວກັນອາບຈົນຄ່ຳກໍມີ ເພິ່ນວ່າຍາມແລ້ງ. ເອົາເນາະທ່ານຜູ້ຊົມ ນີ້ກໍເປັນບັນຍາກາດທີ່ບ່າວສິດພາມາໃຫ້ເບິ່ງໃຫ້ເຫັນ. ເອົາໄວ້ພົບກັນໃໝ່ໃນມື້ໜ້າເນາະ. ຄລິບນີ້ EP ນີ້ ບ່າວສິດຂໍລາລົງພຽງເທົ່ານີ້. ຈັ່ງໃດກໍພົບກັນໃໝ່ໃນຄລິບຕໍ່ໄປ. ຕອນນີ້ບ່າວສິດຂໍລາກ່ອນ. ສະບາຍດີ.